ຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖື ແລະ ຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນເກີດ ແລະ ອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບແນວສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງພິດສະໂບຣຂອງເຮົາ. ຄະນະຈັດການຂ່າວນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປ ຂໍເຊີນທ່ານຕິດຕາມຂ່າວຈາກເມືອງມິດສະໂບຣ. ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ຂອງເມືອງ ແລະ ສະມາຊິກເທດສະມົນຕີຂອງເມືອງມິດສະໂບຣ ຂໍຮ້ອງໃຫ້ພີ່ນ້ອງພວກເຮົາມີການຊົດຊ່ວຍກ່ຽວກັບເລື່ອງຖະໜົນຫົນທາງ, ໂດຍສະເພາະກ່ຽວກັບການຂັບລົດ, ຂີ່ລົດຖີບ ແລະ ຍ່າງຕ່າງໆ ເພື່ອໃຫ້ຖະໜົນຫົນທາງຂອງພວກເຮົາມີການຄວາມປອດໄພຕ່າງໆ ໃຫ້ຊົດຊ່ວຍກັນ. ອັນນີ້ເປັນຄຳຮຽກຮ້ອງມາຈາກທາງເຈົ້າໜ້າທີ່ ແລະ ແຫ່ງອື່ນ. ກໍຮູ້ສຶກວ່າພວກພີ່ນ້ອງເຮົາປະຕິບັດຕາມຫຼັກການອັນນີ້ເປັນຢ່າງດີ ແລະ ຂໍສັນລະເສີນໃນນ້ຳໃຈອີກເປັນຢ່າງອີກດ້ວຍ. ຂ່າວຈາກເຂດການປົກຄອງຂອງບຣັດຟອດ ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງເຂດການສຶກສາຂອງເຂດບຣັດຟອດ ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງການຂະຫຍັບຂະຫຍາຍ ແລະ ໃຫ້ເຂດແດນກ່ຽວກັບເລື່ອງໂຮງຮຽນມັດທະຍົມຕອນກາງ. ນັບວ່າເປັນຂ່າວອັນໜຶ່ງທີ່ທາງເຈົ້າໜ້າທີ່ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງນີ້ ເພື່ອໃຫ້ມີໂອກາດໄດ້ລູກຫຼານຂອງພວກເຮົາມີການຮ່ຳຮຽນອີກເປັນຢ່າງດີ ແລະ ຂ່າວຈາກຫ້ອງສະໝຸດສະເມີນາ. ຂ່າວແຈ້ງວ່າທາງເຈົ້າໜ້າທີ່ຂອງຫ້ອງສະໝຸດຂອງເມືອງສະເມີນາ ຮູ້ສຶກວ່າເປັນຂ່າວໂຊກດີອັນໜຶ່ງທີ່ທາງເຈົ້າໜ້າທີ່ໄດ້ມອບເງິນຈຳນວນ 13,000 ໂດລາ ເພື່ອໃຫ້ເປັນການໃຊ້ຈ່າຍໃນຫ້ອງສະໝຸດແຫ່ງນັ້ນ ທີ່ວ່າເງິນດັ່ງກ່າວນີ້ເປັນເງິນທີ່ໄດ້ຂໍຮ້ອງຈາກຂັ້ນລັດເພິ່ນມອບໃຫ້. ຂໍສັນລະເສີນ ແລະ ດີໃຈນຳອີກຢ່າງດີ. ຂ່າວຈາກພະແນກການສຶກສາຂອງເຂດຣັດຟອດ ແລະ ການສຶກສາຂອງເມືອງເມີຟີສໂບຣ. ຂໍໃຫ້ທ່ານເຂົ້າໃຈວ່າທາງໃນເມີຟີສໂບຣມີສອງເຂດການສຶກສາ, ເຂດຂອງເຂດການສຶກສາ ແລະ ເມືອງ. ທາງຜູ້ອຳນວຍການຂອງເຂດການສຶກສາເມືອງທັງສອງທ່ານໄດ້ມີໂອກາດໄດ້ໄປຢ້ຽມຢາມພົບພໍ້ກັບຄະນະຄູສອນທີ່ອອກບຳນານ, ສະມາຄົມອອກບຳນານຂອງໃນຣັດຟອດ. ຮູ້ສຶກວ່າເປັນຂ່າວດີທີ່ມີໂອກາດໄດ້ໂອ້ລົມ ແລະ ອະທິບາຍກ່ຽວກັບການບໍລິຫານ ແລະ ການສຶກສາຂອງທັງສອງເຂດອີກນີ້ດ້ວຍ. ຂ່າວຈາກໂຮງຮຽນເມືອງ Discovery Center ທາງເຈົ້າໜ້າທີ່ມີໂອກາດໄດ້ຂໍ ແລະ ການຂໍແຂ່ງຂັນຕ່າງໆ. ຮູ້ສຶກວ່າທາງໂຮງຮຽນຂອງເມືອງ, ຄູສອນໃນເມືອງນັ້ນໄດ້ມີຮັບການສັນລະເສີນ ແລະ ຍົກຍ້ອງໃນ ໄດ້ຮັບຄວາມໝາຍທີ່ວ່າໄດ້ສີນ້ຳເງິນອັນໜຶ່ງທີ່ວ່າໄດ້ຮູ້ສຶກວ່າສັນລະເສີນໃນການເຂດນີ້ອີກດ້ວຍ. ຂ່າວຈາກພະແນກດັບເພີງຂອງເຂດຣັດຟອດ. ໃນວັນສຸກ ວັນທີ 14 ຜ່ານມານີ້, ທາງເຈົ້າໜ້າທີ່ຂອງພະແນກດັບເພີງຂອງຣັດຟອດໄດ້ມີການທຳສະຫຼອງ ແລະ ເປີດທຳພິທີກ່ຽວກັບເລື່ອງພວກທີ່ຮ່ຳຮຽນກ່ຽວກັບເລື່ອງການດັບເພີງຮຽນຈົບ. ນັບວ່າເປັນຂ່າວດີອັນໜຶ່ງທີ່ມາສູ່ແກ່ພີ່ນ້ອງເຮົາໃນເຂດຣັດຟອດ ທີ່ມີເຈົ້າໜ້າທີ່ໄດ້ມີໂອກາດໄດ້ສິດສອນ ໄດ້ອົບຮົມການກ່ຽວກັບເລື່ອງຄວາມປອດໄພກ່ຽວກັບເລື່ອງນີ້ອີກດ້ວຍ. ເຂດການສຶກສາຂອງຣັດຟອດ. ໃນມໍ່ໆມານີ້ ທາງເຈົ້າໜ້າທີ່ເຂດການສຶກສາໄດ້ມີການພິຈາລະນາ ແລະ ຮັບເອົາ ຈ້າງເອົານາຍທະຫານຜູ້ໜຶ່ງ, ອະດີດນາຍທະຫານຜູ້ໜຶ່ງທີ່ໄດ້ອອກບຳນານ ໄດ້ຮັບເອົາເຂົ້າມາຮັບໜ້າທີ່ຕຳແໜ່ງເປັນຜູ້ອຳນວຍການກ່ຽວກັບເລື່ອງການລົດທີ່ກຳກັບສົ່ງ ແລະ ຮັບນັກຮຽນຂອງໃນເຂດຣັດຟອດນີ້ອີກ. ນັບວ່າເປັນຂ່າວດີອັນໜຶ່ງທີ່ມາສູ່ພວກພີ່ນ້ອງພໍ່ແມ່ຂອງພວກເຮົາທີ່ມີລູກມີຫຼານໄປຮ່ຳຮຽນ. ຂ່າວຈາກ ເມືອງລະເວີນ. ໃນມໍ່ໆມານີ້ ທາງເຈົ້າໜ້າທີ່ຂອງເມືອງລະເວີນ, ເຈົ້າໜ້າທີ່ເມືອງລະເວີນໄດ້ຮູ້ສຶກ ແລະ ປະກາດຂໍຮ້ອງ ແລະ ໃຫ້ມີການພິຈາລະນາກ່ຽວກັບເລື່ອງພວກທີ່ສົ່ງອີເມວທີ່ບໍ່ມີຄວາມຈິງຕ່າງໆ. ຂໍໃຫ້ມີ ຜູ້ໃດສົ່ງອີເມວ ຂໍໃຫ້ມີການລະມັດລະວັງອີກເປັນຢ່າງດີ ເພາະວ່າທຸກຄົນເຮົາຕ້ອງການແຕ່ຄວາມຈິງຕ່າງໆທີ່ໂອ້ລົມກັນໃນໂອກາດນັ້ນ. ຂ່າວຈາກວັດລາວພຸດທາລາມ. ວັດລາວພຸດທາລາມ ໃນຄະນະກຳມະການ ແລະ ພວກພີ່ນ້ອງສະມາຊິກ ໄດ້ມີການພາກັນເຕົ້າໂຮມ ແລະ ຈັດຕຽມກ່ຽວກັບບຸນທາດຫຼວງ. ບຸນທາດຫຼວງເປັນບຸນອັນໜຶ່ງຕາມປະເພນີຮີດຄອງຂອງປະຈຳປີທີ່ປະຕິບັດມາ. ບຸນທາດຫຼວງເປັນການສະເຫຼີມສະຫຼອງທາດຫຼວງທີ່ໄດ້ປຸກສ້າງຂຶ້ນມາໃນຫຼາຍປີທີ່ຜ່ານມາ, ນັບແຕ່ລະປີຮອດປີນີ້ ທຸກຄົນກໍມີການເອົາໃຈໃສ່ ແລະ ສະເຫຼີມສະຫຼອງເພື່ອໃຫ້ອັນນີ້ດ້ວຍ. ຂ່າວຈາກຄະນະກຳມະການ ເພາະໃນໂຮງຮຽນຕ່າງໆ ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງແຂ່ງຂັນກິລາ ທີ່ທາງເຈົ້າໜ້າທີ່ຄະນະກຳມະການກິລາຂອງເມືອງ Murfreesboro ຫຼື Rutherford County ແລະ ເມືອງຢູ່ຈາກປະເທດຄານາດາ ພາກັນຈະໄດ້ຖືກເຊື້ອເຊີນໄປຮ່ວມແຂ່ງຂັນກິລາຢູ່ປະເທດລາວ. ນັບວ່າເປັນຂ່າວດີອັນໜຶ່ງທີ່ມາສູ່ພີ່ນ້ອງພວກເຮົາ. ຈົບຂ່າວພາກສາລາວ, ພວກເຮົາຈະໄດ້ຮັບຕິດຕາມ ແລະ ຂ່າວໃນໂອກາດຕໍ່ໄປ ແລະ ຂໍໃຫ້ທ່ານຈົ່ງມີຄວາມສຸກ ແລະ ໂຊກດີຕະຫຼອດໄປ. ລາກ່ອນ, ສະບາຍດີ.